ວາມຝັນນ້ອງຢາກເປັນນັກແຕ້ມຮູບ ສິລະປິນ. ນ້ອງຢາກເປັນນັກທຸລະກິດ. ນ້ອງຢາກເປັນແອໂຮສເຕສ. ນ້ອງຢາກເປັນຄູຝຶກສິລະປະປ້ອງກັນໂຕ. ບ້ານຊ່ວຍເຫຼືອເດັກນ້ອຍ SOS ແມ່ນອົງການພັດທະນາສັງຄົມທີ່ບໍ່ຫວັງຜົນກຳໄລ, ເຊິ່ງພວກເຮົາເຮັດວຽກບົນກອບວຽກສາກົນ ກໍຄືອີງໃສ່ສົນທິສັນຍາວ່າດ້ວຍສິດທິເດັກ ແລະ ຄູ່ມືແນະນຳວ່າດ້ວຍທາງເລືອກໃນການລ້ຽງດູເດັກນ້ອຍ ແລະ ການໃຫ້ຄຳໝັ້ນສັນຍາໃນການລ້ຽງດູເດັກນ້ອຍຂອງ SOS. ໂຄງການ SOS ພວກເຮົາເຊື່ອວ່າເນາະ ການໃຫ້ເດັກນ້ອຍມີຄອບຄົວ ແລ້ວເຂົາເຈົ້າໄດ້ຮັບການລ້ຽງດູບົນພື້ນຖານຂອງຄວາມຮັກ, ຄວາມອົບອຸ່ນ, ລວມເຖິງຄວາມປອດໄພ ຈະເຮັດໃຫ້ເຂົາເຈົ້າມີຄວາມເຂັ້ມແຂງ, ໃຫ້ເຂົາເຈົ້າສາມາດດຳລົງຊີວິດດ້ວຍຕົວເອງໄດ້ໃນອະນາຄົດເຈົ້າ. ປັດຈຸບັນປະເທດລາວເຮົາເນາະ ມີໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ທັງເບິດແມ່ນຢູ່ຫົກແຫ່ງ, ເຊິ່ງວ່າມີຢູ່ນະຄອນຫຼວງວຽງຈັນໜຶ່ງແຫ່ງ ແລ້ວຂະຫຍາຍໄປຈຳປາສັກ, ຊຽງຂວາງ, ຫຼວງພະບາງ, ຊຳເໜືອ ແລະ ກະສະຫວັນນະເຂດ. ເຊິ່ງວ່າໂຄງການບ້ານຊ່ວຍເຫຼືອເດັກນ້ອຍ SOS ລາວນີ້ແມ່ນສ້າງຕັ້ງຂຶ້ນໃນປີ 1993. ໃນເບື້ອງຕົ້ນ ໂຄງການ SOS ສາກົນໄດ້ສະເໜີໂຄງການນີ້ເຂົ້າມາຕໍ່ລັດຖະບານລາວ, ຕາງໜ້າໃຫ້ລັດຖະບານລາວ ກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ ໃນການເຊັນການຮ່ວມມືໂຄງການນີ້ລະຫວ່າງ SOS ສາກົນ ແລະ ລັດຖະບານລາວ. ພາຍຫຼັງໄດ້ເຊັນຂໍ້ຕົກລົງຮ່ວມມືກັນແລ້ວເນາະ, ລັດຖະບານເພິ່ນກໍໄດ້ມີດຳລັດ ຫຼືວ່າຂໍ້ຕົກລົງແຕ່ງຕັ້ງຄະນະກຳມະການທົ່ວປະເທດ ເພື່ອຊີ້ນຳວຽກງານຂອງໂຄງການຢູ່ໃນປະເທດລາວເຮົານີ້. ນັບຕັ້ງແຕ່ການດຳເນີນງານປີ 1993 ເປັນຕົ້ນມາ, ບ້ານຊ່ວຍເຫຼືອເດັກນ້ອຍ SOS ລາວເຮົາໄດ້ມີການດູແລເດັກນ້ອຍທັງເບິດມາແລ້ວ 1,600 ກວ່າຄົນ ແລະ ຈາກການອັບເດດຂໍ້ມູນລ່າສຸດເດືອນທັນວາປີ 2025 ປັດຈຸບັນພວກເຮົາກຳລັງໃຫ້ການດູແລເດັກນ້ອຍຈຳນວນ 735 ຄົນໃນທົ່ວປະເທດ. ທຸກການເຄື່ອນໄຫວຂອງບ້ານຊ່ວຍເຫຼືອເດັກນ້ອຍ SOS ນີ້ແມ່ນເພື່ອຜົນປະໂຫຍດສູງສຸດຂອງເດັກນ້ອຍ. ໃນຖານະເປັນອົງການຈັດຕັ້ງພັດທະນາສັງຄົມ ມີຈຸດປະສົງເປົ້າໝາຍໃນການຊ່ອຍເຫຼືອເດັກກຳພ້າກຳພ້ອຍ, ດ້ອຍໂອກາດ ຫຼື ເດັກທີ່ມີຄວາມສ່ຽງທີ່ຈະສູນເສຍຈາກການດູແລຈາກພໍ່ແມ່. ແມ່ດີໃຈທີ່ແມ່ໄດ້ມີສ່ວນຮ່ວມ, ດີໃຈທີ່ວ່າໄດ້ເຫັນເຂົາເຕີບໂຕ ແລະ ມີອະນາຄົດທີ່ດີ, ເປັນຄົນທີ່ດີຂອງສັງຄົມ.